ເລື່ອງພະຍານາກ. ພະຍານາກມີຕົ້ນກຳເນີດຄວາມເຊື່ອທີ່ມີຄວາມເກົ່າແກ່ຫຼາຍ, ໂດຍສັນນິຖານກັນວ່າມາຈາກປະເທດອິນເດຍແຫ່ງຊົມພູທະວີບ, ເຊິ່ງເປັນປ່າດົງພົງໄພທີ່ມີງູອາໄສຢູ່ຫຼາຍ ແລະ ດ້ວຍພິດຂອງງູທີ່ມີຄວາມຮ້າຍແຮງ, ຈຶ່ງເປັນສັດທີ່ຊາວອິນເດຍໃຫ້ຄວາມເຄົາລົບນັບຖືວ່າມີອຳນາດ. ພະຍານາກໃນຕຳນານຄວາມເຊື່ອຂອງຝຣັ່ງຖືເປັນຄວາມຊົ່ວຮ້າຍ, ເຊິ່ງເປັນຕົວແທນຂອງກິເລດ. ໃນທາງກົງກັນຂ້າມກັບຊາວຕາເວັນອອກ, ຖືວ່າມັງກອນ, ງູໃຫຍ່, ພະຍານາກ ເປັນຕົວແທນຂອງສິ່ງສັກສິດ, ເຊື່ອໃນບາລະມີ ແລະ ພະລັງອຳນາດທີ່ມີ ແລະ ຍັງຖືເປັນເຈົ້າແຫ່ງໂລກບາດານ ທີ່ສາມາດບັນດານຊັບໃນດິນສິນໃນນ້ຳ, ໂຊກລາບເງິນຄຳ ແລະ ຄວາມອຸດົມສົມບູນໃຫ້ແກ່ຜູ້ທີ່ນັບຖືບູຊາ. ໃນຄວາມເຊື່ອຂອງຄົນບາງກຸ່ມ, ພະຍານາກກໍຍັງເປັນເຈົ້າແຫ່ງທ້ອງຟ້າອີກດ້ວຍ, ເນື່ອງຈາກພະຍານາກອາໄສຢູ່ໃນແມ່ນ້ຳ, ຫ້ວຍໜອງຄອງບຶງ, ລວມໄປຮອດສະຫວັນອີກດ້ວຍ. ພະຍານາກມີລັກສະນະເປັນງູໃຫຍ່, ມີຫອນ, ເຊິ່ງສະແດງເຖິງຄວາມຍິ່ງໃຫຍ່, ຄວາມອຸດົມສົມບູນ, ຄວາມມີວາດສະໜາ. ໂດຍຕຳລາຂອງຊາວລາວເຮົາແລ້ວ, ເຊື່ອກັນວ່າແມ່ນ້ຳຂອງນັ້ນກໍຄືເມືອງບາດານ, ເຊິ່ງເປັນບ່ອນຢູ່ຂອງພະຍານາກນັ້ນເອງ. ຫາກໃຜໄດ້ໄປສຳຜັດແລ້ວກັບມານັ້ນ, ຖືວ່າຈະໄດ້ຮັບຄວາມໂຊກດີ. ລັກສະນະຂອງພະຍານາກຕາມຄວາມເຊື່ອແລ້ວ, ໃນແຕ່ລະພູມິພາກກໍແຕກຕ່າງກັນອອກໄປ, ເຊິ່ງໂດຍທົ່ວໄປແລ້ວ, ພື້ນຖານຂອງພະຍານາກຈະມີລັກສະນະເປັນງູໃຫຍ່ທີ່ມີຫອນສີທອງ ແລະ ສີແດງ, ມີເກັດຕາມລຳໂຕຄືກັບປາ ແລະ ມີຫຼາກຫຼາຍສີທີ່ແຕກຕ່າງກັນອອກໄປຕາມບາລະມີ. ພະຍານາກຈະຈັດຢູ່ໃນຕະກູນດຽວກັນກັບນາກ, ເຊິ່ງຈະມີສຽນດຽວ. ຫາກແຕ່ຢູ່ໃນຕະກູນທີ່ສູງຂຶ້ນໄປນັ້ນ, ຈະມີສາມສຽນ, ຫ້າສຽນ, ເຈັດສຽນ, ຈົນໄປຮອດເກົ້າສຽນ, ເຊິ່ງໄດ້ສືບເຊື້ອສາຍມາຈາກພະຍານາຄະລາດ ຫຼື ພະຍາອະນັນຕະນາຄະລາດນັ້ນເອງ. ພະຍານາກທັງໝົດມີເກົ້າຕະກູນ, ເຊິ່ງຕະກູນທີ່ຄົນລາວໃຫ້ຄວາມສົນໃຈ ແລະ ເຄົາລົບນັບຖືຫຼາຍທີ່ສຸດນັ້ນກໍຄື ພະຍາສີສັດຕະນາຄະລາດ. ມີຄວາມເຊື່ອວ່າເປັນກະສັດແຫ່ງແມ່ນ້ຳຂອງທາງຝັ່ງລາວ. ອົງພະຍານາກມີຢູ່ເຈັດສຽນ, ເປັນຕະກູນພະຍານາກທີ່ມີມາຕັ້ງແຕ່ສະໄໝພຸດທະການແລ້ວ, ມີຄວາມໃກ້ຊິດກັບພະພຸດທະອົງ ແລະ ພະພຸດທະສາສະໜາ. ຖືວ່າເປັນຕົ້ນຕະກູນຂອງພະຍານາກທັງໝົດ, ມີບໍລິວານ 500 ໂຕ, ເປັນພະຍານາກທີ່ມັກຮັກສາສິນ, ປະຕິບັດທຳ ແລະ ມັກຈະໄປຈຳສິນພາວະນາ, ດູແລຮັກສາພະທາດພະນົມຢູ່ສະເໝີ. ເປັນໝູ່ສະຫາຍກັບພະຍາສີສຸດໂທນາຄະລາດທີ່ປົກຄອງທາງຝັ່ງໄທ. ຊາວລາວ ແລະ ຊາວອີສານ ຖືວ່າພະຍານາກຄືສິ່ງສັກສິດທີ່ເຝົ້າປົກປັກຮັກສາບ້ານເມືອງ, ຜູ້ຄົນໃຫ້ຢູ່ເຢັນເປັນສຸກ. ເມື່ອເອີ່ຍເຖິງອົງນາຄາທິບໍດີ ຫຼື ກະສັດແຫ່ງນາຄະລາດນັ້ນ, ຫຼາຍຄົນກໍຄົງຈະພໍໄດ້ຍິນກັນມາແລ້ວວ່າ ມີຢູ່ທັງໝົດເກົ້າພະອົງ, ເຊິ່ງມີການແບ່ງອານາເຂດປົກຄອງແຕກຕ່າງກັນໄປ, ເຊິ່ງເປັນກະສັດຜູ້ຍິ່ງໃຫຍ່ແຫ່ງພະຍານາກທີ່ປົກປັກຮັກສາດິນແດນສີສັດຕະນາກຄະນະຫຸດລ້ານຊ້າງຮົ່ມຂາວມາຕັ້ງແຕ່ອະດີດຕະການ. ນັ້ນກໍຄືອົງພະຍານາຄາທິບໍດີສີສັດຕະນາຄະບາດານນັ້ນເອງ. ອົງນາຄາທິບໍດີສີສັດຕະນາຄະບາດານ ຫຼື ພະຍາສີສັດຕະນາຄະລາດ ຊົງເປັນພະຍານາກໃນຕະກູນເອລາປະທະ. ຊົງມີພະວໍລະກາຍສີຂຽວມໍລະກົດ, ສືບເຊື້ອສາຍມາຈາກເຜົ່າພັນພະຍາມຸດຈະລິນນາຄະລາດ, ເຊິ່ງເປັນພະຍານາຄາທີ່ອຸບັດຂຶ້ນຕັ້ງແຕ່ສະໄໝພຸດທະການ, ມີຄວາມກ່ຽວພັນກັບພະພຸດທະສາສະໜາເປັນຢ່າງຍິ່ງ. ພະຍາສີສັດຕະນາຄະລາດນັ້ນຢູ່ໃນຕະກູນພະຍານາກທີ່ສາມາດແຜ່ພັງພານໄດ້ເຈັດສຽນ, ເຊິ່ງຕາມຕຳນານແລ້ວ, ພະຍານາກນັ້ນມີທັງເຜົ່າພັນທີ່ມີໜຶ່ງສຽນໄປຈົນຮອດເກົ້າສຽນ, ເຊິ່ງພະຍານາກຕົນໃດທີ່ສາມາດແຜ່ພັງພານໄດ້ຫຼາຍສຽນ, ກໍສະແດງເຖິງຄວາມມີບຸນຍາບາລະມີຫຼາຍ ແລະ ອຸບັດໃນຕະກູນອັນສູງສົ່ງ. ເຊິ່ງຈຳນວນສຽນນີ້, ພະຍານາກບາງຕົນໄດ້ມາຈາກຕົ້ນຕະກູນ ຫຼື ບາງຕົນກໍບຳເພັນພຽນຕົນແກ່ກ້າ, ສາມາດແຜ່ພັງພານໄດ້ຫຼາຍສຽນກໍມີເຊັ່ນກັນ. ພ ພະຍາສີສັດຕະນາຄະລາດ ຊົງເປັນຈອມກະສັດຜູ້ມີບຸນຍາບາລະມີຫຼາຍ ແລະ ມີລິດເດດຫຼາຍ ທາງດ້ານການປົກຄອງ ແລະ ການສູ້ຮົບ ແລະ ຍັງຊົງມີຄວາມສົນໃຈໃນການບຳເພັນພຽນປະຕິບັດສິນທຳອີກດ້ວຍ. ພະອົງຊົງເປັນພະຍານາກທີ່ປົກຄອງພະຍານາກໃນພື້ນແຜ່ນດິນລາວທັງໝົດ. ພະຍາສີສັດຕະນາຄະລາດມີຄວາມໂດດເດັ່ນສວຍງາມຫຼາຍ ເນື່ອງຈາກມີເຈັດສຽນ, ເຊິ່ງຖືວ່າເປັນສາຍພັນທີ່ສືບເຊື້ອສາຍມາຕັ້ງແຕ່ພຸດທະການແລ້ວ. ໃນວັນສິນ 15 ຄ່ຳ, ອົງພະຍາສີສັດຕະນາຄະລາດມັກຈະໄປຈຳສິນຢູ່ທີ່ພະທາດພະນົມ. ດ້ວຍເຫດນີ້ເອງ, ຊາວນະຄອນພະນົມທີ່ມີຄວາມເຊື່ອ ແລະ ສັດທາເປັນຢ່າງຍິ່ງ, ຈຶ່ງໄດ້ຕົກລົງກັນສ້າງອົງພະຍາສີສັດຕະນາຄະລາດບາດານໄວ້ເປັນທີ່ກາບໄຫວ້ບູຊາ. ເຊິ່ງແຜນການສ້າງອົງພະຍາສີສັດຕະນາກນີ້ກໍກິນເວລາໄປປະມານ 5 ປີ ແລະ ຫຼໍ່ດ້ວຍທອງເຫຼືອງ ມີນ້ຳໜັກລວມ 9,000 ກິໂລ, ປະດິດສະຖານຢູ່ທີ່ແຂວງນະຄອນພະນົມ, ປິ່ນໜ້າມາທາງແຂວງຄຳມ່ວນ ປະເທດລາວ. ແລະ ໃນແຂວງຄຳມ່ວນເອງ ກໍຍັງມີສະຖານທີ່ແຫ່ງໜຶ່ງຊື່ວ່າ ຖ້ຳພະຍານາກວັງພະຍາ ຫຼື ທີ່ຮູ້ຈັກກັນໃນຊື່ວ່າ ຖ້ຳປ່ອງ, ມີຄວາມເລິກລົງໄປໃນພື້ນດິນ 170 ແມັດ, ຈຸດທຳອິດມີຄວາມເລິກ 90 ແມັດ ແລະ ຈຸດທີສອງເລິກລົງຕໍ່ໄປອີກ 80 ແມັດ. ຊາວບ້ານ ແລະ ຜູ້ຄົນໃນແຖວນັ້ນເຊື່ອກັນວ່າ ນີ້ຄືເປັນຮູຂອງພະຍາສີສັດຕະນາຄະບາດານ ແລະ ຜູ້ຄົນໃນແຖວນັ້ນກໍໄດ້ເຄີຍຝັນເຫັນອົງພະຍານາກມາບອກວ່າ ບ້ານເມືອງຂອງພວກຕົນຢູ່ໃນບໍລິເວນນີ້, ບໍ່ຢາກໃຫ້ຜູ້ຄົນເຂົ້າໄປຕັດໄມ້ທຳລາຍປ່າ, ລົບກວນບ້ານເມືອງຂອງພວກຕົນໃນບໍລິເວນນັ້ນ. ແລະ ໃນດິນແດນລ້ານຊ້າງຍັງມີຮູພະຍານາກອີກຫຼາຍແຫ່ງ, ເຊັ່ນ ຄວາມເຊື່ອກ່ຽວກັບພະທາດດຳ ນະຄອນຫຼວງວຽງຈັນ. ໃນຕຳນານຊາວບ້ານເລົ່າກັນວ່າ ໃນສະໄໝສົງຄາມທີ່ລາວສູ້ຮົບກັບຈັກກະພັດສັດຕູຕ່າງຊາດນັ້ນ, ກໍມີພະຍານາກຂຶ້ນມາຊ່ວຍໃນຫຼາຍຄັ້ງຫຼາຍພາກພື້ນໃນປະເທດລາວ. ຖ້າຫາກມີເສິກສົງຄາມໃນລາວ, ກໍຈະມີຜູ້ຄົນຕີຄ້ອງໝາກແຂ້ງ ເພື່ອຂໍຄວາມຊ່ວຍເຫຼືອຈາກອົງພະຍານາກ. ດ້ວຍເຫດນີ້ເອງ, ສັດຕູຕ່າງຊາດຈຶ່ງໄດ້ສ້າງພະທາດດຳປິດຮູພະຍານາກຢູ່ທີ່ນະຄອນຫຼວງວຽງຈັນໄວ້ ເພື່ອບໍ່ໃຫ້ຂຶ້ນມາຊ່ວຍຊາວລາວອີກ. ແຕ່ດ້ວຍລິດເດດຂອງອົງພະຍາສີສັດຕະນາຄະລາດ ກໍຍັງສາມາດຂຶ້ນໄປໃນບ່ອນອື່ນໆໄດ້ອີກ. ແລະ ໃນວັນອອກພັນສາ, ອົງພະຍາສີສັດຕະນາຄະບາດານກໍມັກຈະພົ່ນໄຟ ເພື່ອເປັນພຸດທະບູຊາ ທີ່ເຮົາເອີ້ນກັນວ່າ ບັ້ງໄຟພະຍານາກນັ້ນເອງ. ໂດຍສ່ວນຫຼາຍແລ້ວ, ພີ່ນ້ອງທາງຝັ່ງໄທກໍຈະປາກົດເຫັນບັ້ງໄຟພະຍານາກທາງຝັ່ງລາວໃນວັນອອກພັນສາເຊັ່ນດຽວກັນ. ເລື່ອງບັ້ງໄຟພະຍານາກທີ່ປາກົດຂຶ້ນທາງຝັ່ງລາວ ກໍຍັງເປັນທີ່ຖົກຖຽງກັນຫຼາຍ. ມີພີ່ນ້ອງທາງຝັ່ງໄທບາງຄົນກໍບອກວ່າ ພີ່ນ້ອງທາງຝັ່ງລາວຈູດບັ້ງໄຟເອງ, ແຕ່ຄວາມເປັນໄປໄດ້ນັ້ນມີໜ້ອຍຫຼາຍ, ເນື່ອງຈາກທາງປະເທດລາວໃນຫຼາຍພື້ນທີ່ມີຄຳສັ່ງຫ້າມໃນການໃຊ້ສຽງດັງ ຫຼື ຈູດບັ້ງໄຟໃນວັນອອກພັນສາ ແລະ ພີ່ນ້ອງຊາວລາວຈຳນວນຫຼາຍກໍເຫັນເປັນສຽງດຽວກັນວ່າ ບັ້ງໄຟພະຍານາກໄດ້ຂຶ້ນຈາກນ້ຳແທ້ໆ. ເປັນການເພີ່ມຄວາມສັດທາ ແລະ ຢືນຢັນວ່າສິ່ງເຫຼົ່ານີ້ໄດ້ເກີດຂຶ້ນຈິງ. ຄົນລາວຍັງເຊື່ອວ່າ ອົງພະຍາສີສັດຕະນາກເພິ່ນໄດ້ເຝົ້າຮັກສາຊາວລາວຢູ່ໃນທຸກມື້ນີ້. ຕາມລຳແມ່ນ້ຳຂອງຍັງມີຫຼາຍຄັ້ງທີ່ປະຊາຊົນໄດ້ເຫັນສັດແປກປະຫຼາດ ທີ່ຫາຄຳຕອບຍັງບໍ່ໄດ້ວ່າເປັນສັດຫຍັງກັນແທ້. ໃນອະດີດທີ່ຜ່ານມາ ມີເລື່ອງເລົ່າຢູ່ວ່າ ໃນງານບຸນຊ່ວງເຮືອ ເມືອງທ່າແຂກ ແຂວງຄຳມ່ວນ, ໃນວັນສິນ 15 ຄ່ຳ ມື້ຕີສ້າງນ້ຳນອງ ຫຼື ມື້ສຸດທ້າຍໃນການແຂ່ງຂັນເຮືອ, ໄດ້ມີສັດປະຫຼາດໂຕຍາວປະມານ 10 ແມັດ ປາກົດໂຕຂຶ້ນກາງລຳແມ່ນ້ຳຂອງ, ເຮັດໃຫ້ປະຊາຊົນທີ່ໄປເບິ່ງການແຂ່ງຂັນເຮືອນັ້ນເກີດຄວາມປະຫຼາດໃຈຫຼາຍ ແລະ ທຸກຄົນກໍເຊື່ອວ່ານັ້ນກໍຄືອົງພະຍາສີສັດຕະນາກນັ້ນເອງ. ເຫດການຄັ້ງນັ້ນກໍໄດ້ຖືກເລົ່າສືບກັນມາເລື້ອຍໆ, ແຕ່ເປັນທີ່ໜ້າເສຍດາຍທີ່ໃນຍຸກນັ້ນຍັງບໍ່ມີການບັນທຶກພາບຄືໃນຍຸກປັດຈຸບັນນີ້, ເຮັດໃຫ້ເຫດການອົງພະຍານາກຂຶ້ນຫຼິ້ນນ້ຳຄັ້ງນັ້ນ ເປັນພຽງເລື່ອງເລົ່າທີ່ບໍ່ມີຫຼັກຖານທີ່ຊັດເຈນ. ແຕ່ດ້ວຍຄວາມສັດທາຕໍ່ອົງພະຍານາກຂອງຊາວແຂວງຄຳມ່ວນ ຈຶ່ງໄດ້ພາກັນສ້າງອົງພະຍານາກຂຶ້ນສອງອົງ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ, ມີລັກສະນະລອຍຂຶ້ນຈາກແມ່ນ້ຳຂອງ ເພື່ອເປັນທີ່ກາບໄຫວ້ບູຊາຂອງຜູ້ຄົນທີ່ເຄົາລົບນັບຖືສືບໄປ. ແລະ ອີກເຫດການໜຶ່ງທີ່ໂດ່ງດັງທີ່ສຸດ ຄືການສ້າງຂົວທັບຖ້ຳພະຍານາກຢູ່ທີ່ສະຫວັນນະເຂດ, ເຊິ່ງເຫດການຄັ້ງນັ້ນໄດ້ມີການສັງເວີຍຊີວິດນັກວິສະວະກອນໄປຫຼາຍຄົນ. ຕາມການບອກເລົ່າຂອງນັກດຳນ້ຳທີ່ລົງໄປສຳຫຼວດບໍລິເວນຕີນເສົາຂອງຂົວນັ້ນ ເປັນການຢືນຢັນໄດ້ວ່າ ອຸປະສັກໃນການສ້າງຂົວ ແລະ ການເສຍຊີວິດຂອງຜູ້ຄົນນັ້ນ ບໍ່ແມ່ນອຸບັດຕິເຫດຕາມທຳມະຊາດແນ່ນອນ, ເພາະນັກດຳນ້ຳທີ່ລົງໄປນັ້ນໄດ້ພົບກັບສັດປະຫຼາດມີຕາສີແດງໃນພື້ນນ້ຳ ແລະ ໄດ້ນຳເລື່ອງນີ້ຂຶ້ນມາເລົ່າໃຫ້ຜູ້ຄົນໄດ້ຟັງ, ເປັນການຢືນຢັນອີກສຽງໜຶ່ງວ່າ ພະຍານາກບໍ່ໄດ້ມີພຽງແຕ່ໃນຕຳລານິຍາຍເທົ່ານັ້ນ. ດ້ວຍເຫດການຫຼາຍໆຄັ້ງທີ່ປາກົດຂຶ້ນ, ພະຍາສີສັດຕະນາກຍິ່ງເປັນທີ່ເຄົາລົບບູຊາຂອງປວງຊົນລາວຫຼາຍຂຶ້ນ. ມີເລື່ອງເລົ່າຢູ່ວ່າ ມີຊາຍຄົນໜຶ່ງໄດ້ໄປຫາໄລ່ມອງໃນແມ່ນ້ຳຂອງ, ພໍຈະກັບຂຶ້ນຝັ່ງ ກໍເຫັນວ່າມີສິ່ງແປກປະຫຼາດຍາວປະມານ 20 ກວ່າແມັດ, ມີສີຂຽວມໍລະກົດ ສະທ້ອນແສງຕາເວັນທີ່ກຳລັງຈະຕົກດິນ ຟູຂຶ້ນຢູ່ໜ້ານ້ຳຂອງ. ລາວກໍບໍ່ແນ່ໃຈວ່າສິ່ງທີ່ປາກົດເຫັນນັ້ນມັນແມ່ນຫຍັງກັນແທ້. ລາວກໍຟ້າວພາຍເຮືອເຂົ້າຝັ່ງ ແລະ ກັບເມືອເຮືອນ. ພໍກິນເຂົ້ານ້ຳລຽງງ່າຍແລ້ວ, ລາວກໍໄດ້ເຂົ້ານອນຕາມປົກກະຕິ. ໃນຄືນນັ້ນເອງ, ລາວກໍໄດ້ຝັນເຫັນຄົນມາບອກວ່າ ໃຫ້ໄປເອົາໄຫເງິນໄຫຄຳຢູ່ແຄມແມ່ນ້ຳຂອງ ໃກ້ຕົ້ນໄຊໃຫຍ່. ໃນຄວາມຝັນລາວນັ້ນກໍບໍ່ໄດ້ຮູ້ສຶກຢ້ານກົວແຕ່ຢ່າງໃດ, ເນື່ອງຈາກລາວເອງກໍເປັນຄົນບໍ່ເຊື່ອໃນເລື່ອງນີ້ມາແຕ່ໃດແລ້ວ. ລາວຝັນວ່າມີຄົນມາບອກໃຫ້ໄປເອົາໄຫເງິນໄຫຄຳຢູ່ແຄມນ້ຳໃກ້ຕົ້ນໄມ້ໃຫຍ່ນັ້ນ, ແຕ່ປາກົດວ່າລາວໄດ້ລະເມີລຸກຂຶ້ນຈາກບ່ອນນອນແທ້ໆ ແລ້ວຍ່າງໄປຄືກັບວ່າມີມົນສະກົດ, ມີຄົນພາໄປ, ທັງທີ່ລາວບໍ່ຮູ້ສຶກໂຕຫຍັງດ້ວຍຊ້ຳ. ແຕ່ສາມາດຍ່າງລົງເຮືອນ ແລະ ຍ່າງໄປສະຖານທີ່ນັ້ນໄດ້ແບບງ່າຍດາຍ. ແລະ ແປກໄປກວ່ານັ້ນ, ໃນຕອນທີ່ລາວຍ່າງລົງເຮືອນໄປ, ບໍ່ມີໝາເຫົ່າລາວແມ່ນແຕ່ສຽງດຽວ. ໂດຍປົກກະຕິແລ້ວ, ໃນໝູ່ບ້ານຈະມີໝາຈຳນວນຫຼາຍ ແລະ ເມື່ອມີຜູ້ຄົນ ຫຼື ສັດກາຍມາ, ໝາຈະເຫົ່າດັງສະໜັ່ນໃນໝູ່ບ້ານ. ແຕ່ລາວຍ່າງຜ່ານບ້ານໄປນັ້ນ, ບໍ່ມີໝາຈັກໂຕເຫົ່າລາວເລີຍ. ພໍຮອດຕອນເຊົ້າ, ເມຍຕື່ນຂຶ້ນມາບໍ່ເຫັນຜົວຂອງຕົນ, ກໍຄິດວ່າລາວຄົງຈະໄປຖ່າຍໜັກ. ພໍຕາເວັນແຈ້ງຂຶ້ນ, ກໍຍັງບໍ່ເຫັນຜົວຂອງຕົນກັບມາ, ຈຶ່ງໄດ້ປຸກລູກເຕົ້າຂຶ້ນມາຖາມ, ແຕ່ທຸກຄົນກໍວ່າບໍ່ເຫັນ. ດັ່ງນັ້ນທຸກຄົນຈຶ່ງໄດ້ອອກຕາມຫາ. ພໍແນມເຫັນທາງ, ກໍໄດ້ອອກໄປເບິ່ງເຮືອ ວ່າລາວໄດ້ຂີ່ເຮືອອອກໄປຫາປາຫຼືບໍ່. ເມື່ອໄປຮອດແຄມນ້ຳທ່າເຮືອ, ກໍປາກົດວ່າເຮືອຍັງມັດໄວ້ບໍ່ໄດ້ໄປໃສ. ຈົນໃນທີ່ສຸດກໍໄດ້ເຫັນລາວນອນຢູ່ແຄມນ້ຳຕົ້ນໄມ້ໃຫຍ່. ບໍລິເວນນັ້ນເປັນແມ່ນ້ຳເລິກ ແລະ ຂຽວ, ເປັນແມ່ນ້ຳວົນ, ເຊິ່ງຫຼາຍຄົນບໍ່ກ້າໄປໃກ້ດ້ວຍຊ້ຳ. ພໍທຸກຄົນເຫັນກໍຕົກໃຈຫຼາຍ ວ່າເປັນຫຍັງພໍ່ຂອງຕົນຈຶ່ງມານອນຢູ່ບ່ອນນີ້. ພວກລູກ ແລະ ເມຍກໍພາລາວກັບເມືອເຮືອນ. ພໍກັບເມືອເຮືອນແລ້ວ, ຖາມຫຍັງກໍບໍ່ໄດ້ຄວາມ. ຊາວບ້ານທີ່ໄປຫາປານຳກັນມື້ນັ້ນໄດ້ມາເລົ່າໃຫ້ຟັງວ່າ ກ່ອນທີ່ລາວຈະເປັນແບບນີ້, ກ່ອນໜ້ານັ້ນ ລາວໄດ້ທ້າທາຍປະໝາດສິ່ງลี้ລັບ ຫຼື ຄວາມເຊື່ອກ່ຽວກັບພະຍານາກແຫ່ງແມ່ນ້ຳຂອງ. ໝູ່ອີກຄົນເຫັນວ່າ ສະຖານະການຄຳເວົ້າຄຳຈາຂອງລາວເປັນໄປແນວນັ້ນແລ້ວ, ລາວກໍຟ້າວກັບມາກ່ອນ. ຫຼາຍຄົນຈຶ່ງສະຫຼຸບເປັນສຽງດຽວກັນວ່າ ອົງພະຍານາກໄດ້ລົງໂທດແນ່ນອນ, ຈຶ່ງໄດ້ໃຫ້ຜູ້ເຖົ້າໃນໝູ່ບ້ານໄປຂໍສົມມາຄາລະວະ ເຮັດພິທີບວງສວງ ເອີ້ນຂໍນຳອົງພະຍາສີສັດຕະນາຄະລາດແຫ່ງບໍລິເວນນັ້ນ. ເມື່ອເວລາຜ່ານໄປປະມານ 1 ອາທິດ, ລາວກໍເວົ້າແບບຈັບໃຈຄວາມໄດ້ຫຼາຍຂຶ້ນ. ຈົນໃນທີ່ສຸດລາວກໍໄດ້ເລົ່າໃຫ້ຟັງວ່າ ມີຄົນພາລາວໄປ ແລະ ໄປພົບກັບບ້ານເມືອງຢູ່ໃຕ້ບາດານ. ໃນເມືອງນັ້ນມີຜູ້ຄົນຄືກັບເມືອງມະນຸດ, ແຕ່ບ້ານເມືອງຂອງພວກເຂົາມີແຕ່ຊັບສົມບັດເພັດນິນຈິນດາ. ຜູ້ເປັນຫົວໜ້ານັ່ງຢູ່ເທິງບັນລັງ, ມີຜູ້ດູແລອຸປະຖາກຈຳນວນຫຼາຍ. ແຕ່ຕົນກໍບໍ່ຮູ້ວ່າເມືອງຫຍັງກັນແທ້. ໃນຄວາມຝັນນັ້ນ ລາວໄດ້ເຫັນໝົດທຸກຢ່າງ. ແຕ່ພໍຊົມເບິ່ງເບິດແລ້ວ, ພວກເຂົາກໍຮ້າຍໃຫ້ວ່າ ພວກຕົນບໍ່ໄດ້ຕ້ອງການເອົາຊີວິດເຈົ້າ, ດັ່ງນັ້ນເຈົ້າກັບໄປສາ. ນັບຕັ້ງແຕ່ນັ້ນມາ, ລາວກໍເຊື່ອວ່າອົງພະຍານາກນັ້ນມີຈິງແທ້ໆ, ບໍ່ກ້າລົບຫຼູ່ ແລະ ບໍ່ກ້າໄປຫາປາໃນແມ່ນ້ຳຂອງອີກເລີຍ. ເມື່ອຊາວບ້ານຮູ້ແນວນັ້ນ ກໍຍິ່ງສັດທາເພີ່ມຄວາມເຊື່ອຂຶ້ນໄປອີກວ່າ ໃນວັງຕົ້ນໄຮແຄມແມ່ນ້ຳບ້ານຂອງພວກຕົນ ມີພະຍານາກສະຖິດຢູ່ ແລະ ມີຕຳນານການກຳເນີດຂອງແມ່ນ້ຳຂອງ ຫຼື ຕຳນານເມືອງສຸວັນນະໂຄມຄຳ ເລົ່າກັນມາວ່າ ແມ່ນ້ຳຂອງເກີດຈາກພະຍານາກກັດກັນ. ພວກພະຍານາກຢູ່ທີ່ໜອງແສ ໃນມົນທົນຢູນານ ທາງພາກໃຕ້ຂອງປະເທດຈີນໃນປັດຈຸບັນ ເກີດມີການຕໍ່ສູ້ກັນ, ນາກພວກໜຶ່ງຕ້ອງໜີ. ການໜີຕາຍຂອງນາກພວກນີ້ເຮັດໃຫ້ແຜ່ນດິນແຍກອອກເປັນຫ້ວຍເປັນຮ່ອງ ແລ້ວກາຍເປັນແມ່ນ້ຳຂອງ, ດັ່ງມີຄວາມພິດສະດານຕໍ່ໄປນີ້. ຕອນນັ້ນມີພະຍານາກຢູ່ສອງໂຕເປັນສະຫາຍກັນ, ອາໄສຢູ່ໃນໜອງແສໜອງຫຼວງ. ເມື່ອໄດ້ບໍລິໂພກອາຫານສິ່ງໃດ ກໍແບ່ງອອກເປັນສາມສ່ວນ, ສ່ວນໜຶ່ງສົ່ງໄປໃຫ້ສະຫາຍຕະຫຼອດບໍ່ໄດ້ຂາດ. ຢູ່ມາມື້ໜຶ່ງ, ພະຍາສີສັດຕະນາຄະລາດ ເຊິ່ງຢູ່ທິດໃຕ້ຂອງໜອງແສໜອງຫຼວງ ໄດ້ກຸນຊອນໂຕໜຶ່ງ, ກໍໄດ້ແບ່ງເນື້ອກຸນຊອນ ແລ້ວສົ່ງໄປໃຫ້ແກ່ສະຫາຍ ເຊິ່ງຢູ່ທາງທິດເໜືອໜອງ. ມື້ໜຶ່ງ ພະຍາສຸດຕະນາກໂຕເປັນສະຫາຍ ເຊິ່ງຢູ່ທິດເໜືອໜອງ ໄດ້ສາລະກາ ຄືກັບເໝັ້ນໂຕໜຶ່ງ, ກໍໄດ້ແບ່ງເນື້ອເໝັ້ນໄປໃຫ້ສະຫາຍສ່ວນໜຶ່ງ. ແລະ ເມື່ອພະຍາສີສັດຕະນາກໄດ້ເຫັນເນື້ອເໝັ້ນມັນໜ້ອຍ, ກໍເກີດຄວາມຄຽດແຄ້ນໃຫ້ແກ່ພະຍາສຸດຕະນາກ, ຈຶ່ງຮ້ອງເອົາບໍລິວານຂອງຕົນໄດ້ 7 ໂກດ ພາກັນໄປຫາບ່ອນຢູ່ຂອງພະຍາສຸດຕະນາກ. ກໍໄດ້ເຫັນຂົນເໝັ້ນ ຈຶ່ງກ່າວວ່າ ສະຫາຍນີ້ບໍ່ຮັກກັນຈິງແທ້, ເມື່ອໄດ້ອາຫານໂຕໃຫຍ່ປານນີ້ ເຫດໃດຈຶ່ງແບ່ງໃຫ້ເຮົາພຽງໜ້ອຍດຽວ? ແມ່ນແຕ່ດົມກໍບໍ່ພໍເໝັນພໍສາບ. ພະຍາສຸດຕະນາກຈຶ່ງກ່າວວ່າ ສັດນີ້ມີຂົນໃຫຍ່ກໍແມ່ນແທ້, ແຕ່ໂຕມັນນ້ອຍ. ເຮົາໄດ້ແບ່ງອອກເປັນສາມສ່ວນ, ສົ່ງໄປໃຫ້ທ່ານສ່ວນໜຶ່ງ, ດັ່ງທີ່ເຄີຍເຮັດມານັ້ນແລ້ວ. ພະຍາສີສັດຕະນາກຈຶ່ງກ່າວວ່າ ຊາດສັດໂຕມີຂົນໃຫຍ່ປານນີ້ ເຫດໃດຈຶ່ງວ່າໂຕນ້ອຍ? ກູບໍ່ເຊື່ອຖ້ອຍຄຳມຶງດອກ, ມຶງນີ້ຫາຄວາມສັດຊື່ບໍ່ໄດ້. ພະຍາສີສັດຕະນາກຈຶ່ງໄດ້ພາບໍລິວານເຂົ້າບຸກໂຈມຕີພະຍາສຸດຕະນາກ. ມີສຽງອັນອຶກກະທຶກກຶກກ້ອງໂກລາຫົນສະໜັ່ນຫວັ່ນໄຫວ, ຄືກັບວ່າໜອງແສຊິແຕກທະລາຍໄປ. ທັງສອງໄດ້ສູ້ຮົບກັນ 7 ມື້ 7 ຄືນ. ໃນທີ່ສຸດການສູ້ຮົບກໍຈົບລົງ. ພະຍາສີສັດຕະນາກໄດ້ພາບໍລິວານກັບເມືອບ່ອນຢູ່ຂອງຕົນ. ສ່ວນພະຍາສຸດຕະນາກເຫັນວ່າພະຍາສີສັດຕະນາກບໍ່ສາມາດເອົາຊະນະຕົນໄດ້, ດັ່ງນັ້ນຈຶ່ງພາບໍລິວານໄລ່ຕາມພະຍາສີສັດຕະນາກໄປ. ຝ່າຍພະຍາສີສັດຕະນາກເຫັນວ່າພະຍາສຸດຕະນາກພາບໍລິວານມາຮອດບ່ອນຢູ່ຂອງຕົນແບບນັ້ນ, ກໍພາບໍລິວານໜີໄປບ່ອນອື່ນ, ໜີໄປທາງທິດຫໍລະດີ, ພາກັນອາໄສຢູ່ຕາມຫ້ວຍໜອງຄອງບຶງ ຖ້ຳຕ່າງໆ. ນັບແຕ່ນັ້ນມາ, ນ້ຳໜອງແສກໍໄຫຼຕາມຄອງທີ່ພະຍານາກ ແລະ ບໍລິວານເລື່ອຍໄປ, ແລ້ວກໍໄດ້ຊື່ວ່າແມ່ນ້ຳຂອງ. ພະຍາສີສັດຕະນາກຍັງເລື່ອຍຕໍ່ໄປອີກ 7 ມື້, ກໍຮອດແມ່ນ້ຳສາຍໜຶ່ງໄຫຼມາອັ່ນອູ້, ໂດຍເຫດນັ້ນເອງຈຶ່ງໄດ້ຊື່ວ່າແມ່ນ້ຳອູ, ແລ້ວກໍລ່ອງໄປຕາມແມ່ນ້ຳອູຕະຫຼອດຈົນຮອດເມືອງໂພທິສານຫຼວງ. ໃນນະຄອນຫຼວງວຽງຈັນມີເມືອງໜຶ່ງຊື່ວ່າເມືອງສີສັດຕະນາກ ແລະ ຊື່ຂອງປະເທດລາວເຮົານັ້ນກໍມີຄຳວ່າ ຈັນທະບູລີ ສີສັດຕະນາກຄະນະຫຸດ ອຸດຕະມະລາຊະທານີ ສິນນະສີສະດາ ສຸວັນນະເກດ ພະນະເລດເຫສາ ວັກພະນະຄອນ. ເຫັນໄດ້ວ່າພະຍານາກໄດ້ຢູ່ໃນຈິດໃຈ, ຄວາມເຊື່ອ, ຄວາມສັດທາຂອງຄົນລາວມາເປັນເວລາດົນນານແລ້ວ. ພະຍານາກສຳລັບຊາວພຸດແລ້ວ ຖືເປັນເລື່ອງທີ່ຖືກເລົ່າຂານກັນມາແຕ່ດົນນານແລ້ວ, ທັງໃນພຸດທະປະຫວັດກໍດີ, ຕະຫຼອດຈົນຮອດເລື່ອງລາວຈາກບັນດາເກຈິອາຈານຫຼາຍອົງກໍດີ. ຈຶ່ງບໍ່ໜ້າແປກໃຈທີ່ຈະກ່າວວ່າ ພະຍານາກເປັນສ່ວນໜຶ່ງສຳລັບຊີວິດຂອງຄົນລາວ ແລະ ອີກຫຼາຍກໍລະນີທີ່ເກີດຂຶ້ນຈາກຄວາມເຊື່ອ ແລະ ຄວາມສັດທາຂອງຊາວລາວ ແລະ ຊາວອີສານ ກ່ຽວກັບອົງພະຍານາກ ທີ່ເຝົ້າດູແລປົກປັກຮັກສາຜູ້ຄົນໃນແຖບລຸ່ມແມ່ນ້ຳຂອງ ແລະ ອົງພະທາດພະນົມ. ກ່າວຄືທັງສອງຝັ່ງ ລາວ ແລະ ອີສານ ຕ່າງກໍມີກະສັດແຫ່ງນາຄະລາດ ຫຼື ນາຄາທິບໍດີ ແຍກກັນປົກຄອງດູແລ. ລັກສະນະຂອງພະຍານາກແຕ່ລະທ້ອງຖິ່ນກໍແຕກຕ່າງກັນໄປ, ແຕ່ໂດຍພື້ນຖານຄືມີລັກສະນະເປັນງູໃຫຍ່, ມີຫອນສີແດງ. ພະຍານາກທາງລາວເຮົາເປັນພະຍານາກເຈັດສຽນ. ທາງຝັ່ງໄທຄືພະຍາສີສຸດໂທນາຄະລາດ ຫຼື ນາຄາທິບໍດີສີສຸດໂທ ກັບຍ່າສີປະທຸມມາ ເປັນພະຍານາກກະສັດທາງຝັ່ງໄທ ເປັນພະຍານາກສຽນດຽວ. ນີ້ກໍຄືປະຫວັດ, ຕຳນານ, ຄວາມເຊື່ອ, ຄວາມສັດທາ ກ່ຽວກັບພະຍາສີສັດຕະນາຄະລາດ, ພະຍານາກປະຈຳປະເທດລາວ.